ກິນ. ເປັນແນວໃດໜ້າຄືຫຍີແທ້? ແບບຄືເຮັດໜ້າບໍ່ມ່ວນຕະຫຼອດແທ້? ເຈົ້ານະຄືເຮັດໜ້າບໍ່ມ່ວນຕະຫຼອດແທ້? ຄືແບບຄືເສົ້າຕະຫຼອດແທ້ຫວາ? ເປັນໄຂ້. ຮະ? ແຕ່ເຊົ້ານີ້ເຈັບທ້ອງວິດ. ເຊົ້ານີ້ເພິ່ນໄຫ້ຢູ່ໃນຫ້ອງນອນ. ເປັນຫຍັງເກາະ? ອ້າວ ພີ່ນ້ອງເອີຍເນາະ ກາບສະບາຍດີ ແລະ ສະຫວັດດີເດີ ພີ່ນ້ອງປ້ອງປາຍເບິດສູ່ຄູ່ສູ່ຄົນເນາະ ມາພົບມາພໍ້ກັນເນາະ ກັບເຮົາ ຢູ່ທາງບ້ານນ້ອງແຕງຈິງ ພີ່ນ້ອງເອີຍເນາະ. ມາກັບນ້ອງເພິ່ນກຳລັງຜ່າພື້ນຢູ່ ພີ່ນ້ອງເອີຍເນາະ ທາງນ້ອງແຕງຈິງ. ໂອ້ໂຫ ອາກາດຮ້ອນໆແບບນີ້ເນາະ. ເອົາ ສະບາຍດີລະ ສະບາຍດີ. ປໍໂທ້ ບໍ່ຮ້ອນບໍ່ນ້ອງ? ຜ້າພື້ນໄວ້ດັງບໍ່? ພີ່ນ້ອງເອີຍເນາະ ຜ້າແຕ່ຈັກໂມງລະ? ຜ້າແຕ່ເຊົ້າບໍ່? ໄມ້ຫຍັງນີ້ແຕງຈິງ? ບໍ່ຮູ້ບໍ່? ອັນນີ້ຄືຊິເປັນໄມ້ຢາງໂບງເນາະ ແມ່ນບໍ່? ໄມ້ຢາງໂບງບໍ່? ໂອ້ ໂທ້ ຮ້ອນ ພີ່ນ້ອງເອີຍເນາະ. ເອົາ ເມື່ອຍໆ ພັກຜ່ອນກ່ອນໜ້ອຍໜຶ່ງ. ໂອ້ຍ ຄືຊິປວດແຂນຢູ່ ພີ່ນ້ອງເອີຍເນາະ. ນ້ອງແຕງຈິງຜ່າພື້ນ. ໂອ້ ໂອ້ຍ ຢຸດກ່ອນ ຢຸດກ່ອນເນາະ. ຂໍອະນຸຍາດແດ່ໜ້ອຍໜຶ່ງ ພີ່ນ້ອງເອີຍເນາະ. ໂອ້ ທາງສາວີ ສະບາຍດີ. ຜ່າຊ່ອຍແມ່ບໍ່ນີ້ນະ? ໂດຍ. ຄັນແມ່ນຊັ້ນນະ ຝົນຕົກບໍ່ແມ່ນມັນປຽກໝົດ ບໍ່ມີ. ແມ່ນແຫຼະ. ມື້ວານນີ້ຝົນຕົກບໍ່ທາງນີ້? ຝົນຕົກ. ລະຫວ່າງ 4 ໂມງ. ຕົກຄືກັນຢູ່ຊັ້ນເນາະ. ໂດຍ. ມັນຢູ່ໃກ້ໆກັນ. ບາງທີນະຢູ່ໃກ້ກັນກະບໍ່ຕົກກະມີໄດ໋. ໂດຍ. ຝົນຕົກຕາມງຸ່ນເມກເດ້ເນາະ. ກ່ອນກະຕົກແຕ່ຢູ່ບ້ານນົງ. ແມ່ນ ແມ່ນໆ ຢູ່ແຖວເຮືອນຫັ້ນຕົກແຮງເດ້. ພີ່ນ້ອງເອີຍ. ຢູ່ນີ້ໜ້ອຍດຽວ. ມື້ນີ້ກະປ້ອມຄືຊິອອກຫຼາຍ ຄິດວ່າ. ແຕ່ເຮົາບໍ່ໄດ້ກິນກະປ້ອມ ເຮົາປ່ອຍກະປ້ອມເດ້ ພີ່ນ້ອງເອີຍເນາະ. ກໍເລີຍບໍ່ໄດ້ຈັບໄດ້ຫຍັງເພິ່ນເນາະ. ແຕ່ຄົນມັກນະ ວ່າແຫຼະ ກ້ອຍແຫຼະ. ຮະ? ຂ້ອຍກໍບໍ່ໄດ້ກິນ. ບໍ່ໄດ້ກິນ ຈິງໆ ກິນບໍ່ກະປ້ອມ? ກິນແຕ່ໄຂ່. ຮະ? ກິນແຕ່ໄຂ່ມັນ. ເອົາ ກະໂຕມັນບໍ່ໄດ້ກິນບໍ່? ບໍ່. ເອົາ ເປັນແບບໃດ ຄືວ່າກິນແຕ່ໄຂ່ມັນ? ບໍ່ຮູ້ຄືກັນ. ແຕ່ວ່າມັນບໍ່ໄດ້ແຊບປານໃດ. ພໍ່ກິນບໍ່? ບໍ່ ໃຫ້ກໍໄດ້. ພໍ່ກໍບໍ່ກິນ? ບໍ່ ອຸ່ນອີ່ຫຍັງລາວກໍບໍ່ກິນ. ອັນນັ້ນເດ້ ນ້ອງເຈົ້ານະກິນບໍ່? ເບິດທຸກຄົນ. ແຕ່ກ່ອນກໍບໍ່ໄດ້ກິນ. ເອົາວ່າບໍ່ກິນ ໜູກໍບໍ່ກິນ ແຕ່ວ່າເນາະ. ແຕ່ວ່າໜູກໍບໍ່ໄດ້ກິນ. ແຕ່ວ່າແຕ່ຈິງນະ ໜູກິນເນາະ. ກິນ. ເປັນແນວໃດໜ້າຄືຫຍີແທ້? ແບບຄືເຮັດໜ້າບໍ່ມ່ວນຕະຫຼອດແທ້? ເຈົ້ານະຄືເຮັດໜ້າບໍ່ມ່ວນຕະຫຼອດແທ້? ຄືແບບຄືເສົ້າຕະຫຼອດແທ້ຫວາ? ເປັນໄຂ້. ຮະ? ແຕ່ເຊົ້ານີ້ເຈັບທ້ອງວິດ. ເຊົ້ານີ້ເພິ່ນໄຫ້ຢູ່ໃນຫ້ອງນອນ. ເປັນຫຍັງເກາະ? ທ້ອງບິດ. ເຈັບທ້ອງບິດ. ໂດຍ. ເອົາ ກິນນະ ກິນຫຍັງມາ? ບໍ່ໄດ້ກິນ. ແບບວ່າມັນຢູ່ດີໆມັນກໍປວດບໍ່? ໂດຍ. ເຊົ້ານີ້ໄປຂໍຢານຳໃຈດີກິນ. ຢາຫຍັງນຳໃຈດີ? ຢາດີເຈັບທ້ອງ ລາວຊື້ກະສະກອນ ເພິ່ນຍັງບໍ່ທັນໄດ້ໝົດ ໄປຂໍ. ແບບວ່າເຈັບທ້ອງແບບເຈັບທ້ອງຖ່າຍນີ້ບໍ່? ບໍ່. ຫຼືວ່າແບບ ເຈັບ ບໍ່ໄດ້ຖ່າຍ. ແບບມັນບິດ. ຫຼືວ່າເຈັບທ້ອງກະເພາະບໍ່? ບໍ່ຮູ້. ເອົ້າ ສົງໄສເຈັບທ້ອງກະເພາະ ບໍ່ກິນເຂົ້າຍາມເຊົ້າບໍ່ຈັກ ແມ່ນບໍ່? ເຈົ້າບໍ່ມັກກິນເຂົ້າຍາມເຊົ້າບໍ່ຈັກ? ມັນເປັນແຕ່ 6 ໂມງ. ມັນຫາກະຊິເປັນນີ້ບໍ່ ຫຼືແນວໃດ? ໂດຍ. ແຕ່ເກົ່າກໍບໍ່ໄດ້ເປັນ ສົງໄສເປັນໂລກກະເພາະຈັກເນາະ. ເຊົາແລ້ວຕອນນີ້ ໄຄແດ່ແລ້ວບໍ່? ໂດຍ. ກິນຢານະເຂົ້າໄປເນາະ. ໂດຍ. ຄະແນນຮູ້ຈັກວ່າເປັນໂລກກະເພາະ ຂ້ອຍຍັງຊິມີຢາໃຫ້ກິນໄດ້ຢູ່. ອັນນີ້ຂ້ອຍກໍມີຢາດີກະເພາະຂອງຂ້ອຍ. ກະເພາະລະຫັ້ນມັກເປັນກະເພາະ. ຂ້ອຍຊື້ໄວ້ ຂ້ອຍຊື້ໄວ້ ຂ້ອຍຊື້ເວລາຂ້ອຍປວດທ້ອງມາຂ້ອຍກິນ. ອັນນີ້ນະ ມັນຊ່ອຍໄດ້ຢູ່ນະ ຢາໂຕນີ້ ໃຊ່ປະ? ມັນຊ່ອຍແກ້ທ້ອງອືດທ້ອງເຟີ້. ເຈົ້າເປັນແບບໃດ ທ້ອງເຈົ້າແບບມັນອືດບໍ່? ບໍ່. ມັນສຽບ? ບໍ່. ກິນຢາໂຕນີ້ ໃຊ່ປະ? ຕຶກຢາອີ່ຫຍັງນີ້ເນາະ ອ່ານເຮົາບໍ່ໄດ້ ພາສາອັງກິດ. ກິນແລ້ວເປັນອະໄລ ເຢັນໆບໍ່? ບໍ່ ບໍ່ໄດ້ ບໍ່ເຢັນເນາະ. ຢາແກ້ອັກເສບບໍ່ຈັກ ນີ້ ຢາແກ້ອັກເສບ. ເມັດໜຶ່ງ. ຫວຽດບໍ່ໄດ້ມາສົ່ງຊາຍບໍ່? ຍັງ. ຍັງ. ຍັງບໍ່? ໂດຍ. ເຮັດລະທອກເປັນຢູ່ໃນທາງກະເຕັມໃຫ້ເຂົາ. ໃຜເຊາະ? ພໍ່ເຂົາຈິງ ໆ. ລາວໄປຂົນມາບໍ່? ຂົນຢູ່ທາງນັ້ນແຫຼະ. ທາງທີ່ເຂົາດຸດບ່ອນນັ້ນເດ້. ຖາມແລ້ວບໍ່ ອັນລົດອັນນັ້ນ ລົດແກ່ດິນນະ? ຍັງ ເພາະວ່າເຂົາຍັງແບບວ່າເຂົາພັກປີໃໝ່. ເຂົາຍັງເມື່ອຍຢູ່ວ່າ. ຖາມເຂົາເບິ່ງ ລົດຊິຊາ 500,000. ໂດຍ. ເອົາມາຈັກລົດໜຶ່ງກໍໜ້າຊິພໍ ເອົາມາເທບ່ອນນີ້ແຫຼະ. ໂດຍ. ບ່ອນທາງຂຶ້ນນີ້ແຫຼະ ໝ່ອງບັນໄດນີ້ແຫຼະ. ໂດຍ. ຕົກລົງວ່າບັນໄດຊຸມເຈົ້າເອົາຝັ່ງນັ້ນເນາະ? ລະບາຍກະໂດດໄດ້ກໍໄດ້. ຕາມໝອຍ. ບັນໄດເອົາຝັ່ງນັ້ນບໍ່? ພາກທີ່ຂະເຈົ້າ ຝັ່ງນັ້ນທີ່ນ້ອງເຕັງຈິງບໍ່? ເອີຍ ນ້ອງໃຈດີບໍ່? ບໍ່. ພາກທີ່ຊຸມເຈົ້າຄືກັນຕິ? ໂດຍ. ຍັງ ແບບວ່າຍັງພໍບໍ່ທັນປັນກັນ. ປັນບໍ່ປັນກໍເປັນຂອງຊຸມເຈົ້າແຫຼະ ຊຸມເຈົ້າປູກເຮືອນຢູ່ນີ້ແຫຼະ. ຄາດວ່າລາວຊິປັນຍັງບໍ່ຮູ້. ຂຶ້ນທາງນີ້ກໍໄດ້ຄືກັນ ກໍໄດ້ເບິດສອງຫັ້ນແຫຼະ. ຂຶ້ນທາງນັ້ນກໍສະບາຍ. ຂຶ້ນທາງນັ້ນກໍພໍດີ ຊຸມເຈົ້າມາແຕ່ວຽກແຕ່ງານກໍຂຶ້ນແຈັດທາງນັ້ນແຫຼະ ມັນໃກ້ອັນທາງປະຕູພໍດີແລ້ວເນາະ. ໂດຍ. ຈັ່ງໄງ ມື້ອື່ນເພິ່ນວ່າຫວຽດຊິມາເຮັດພີ່ນ້ອງ ຄັນວ່າບໍ່ມື້ອື່ນກໍວັນທີພຸ້ນແຫຼະ ວັນຈັນພຸ້ນແຫຼະ ວັນທີ 20 ພຸ້ນແຫຼະ ຊິໄດ້ເຫັນເຮືອນແລ້ວບັດນີ້ເນາະ ຮູບຮ່າງແບບ ເຄີຍເຫັນແຕ່ນີ້ແຫຼະ ຫຼັງຄາມັນ ບັດນີ້ເຫັນເບິດເລີຍບາດນີ້. ເຫັນເຮືອນຫຼັງໃຫຍ່ເລີຍພີ່ນ້ອງເອີຍເນາະ. ທີ່ຈິງນະ ເຮືອນຫຼັງນີ້ນະ 12 ຕົ້ນໜຶ່ງພີ່ນ້ອງເອີຍເນາະ ເປັນຫ້ອງຍື່ນຊື່ໆເນາະ. ໂດຍ. ເຮັດຫ້ອງຍື່ນແບບວ່າຫ້ອງກວ້າງຫັ້ນນະເນາະ ຕັ້ງກວ້າງແຮງອີ່ຫຼີ ຫ້ອງໜຶ່ງປະມານ 4 ແມັດພຸ້ນ ບໍ່ 4 ແມັດກໍ 3 ແມັດປາຍແຫຼະ ປະມານນັ້ນແຫຼະເນາະ. ໂດຍ. ສາວີແຮງຄັກ ແຮງຢາກໃຫ້ເອົາຫ້ອງນ້ອຍໆ ໂອ້ ຫ້ອງນະ ເວລາເຮົານອນນະ ມັນຫ້ອງໃຫຍ່ຫະ ມັນສະບາຍ ມັນໂລ່ງ ເຮົາຊິໄດ້ເອົາ ສົມມຸດວ່າເຮົາມີຕູ້ເສື້ອຜ້າ ຫຼືວ່າອີ່ຫຍັງກໍແລ້ວແຕ່ ອັນເອົາເຂົ້າໄປໄວ້ຢູ່ຂ້າງໃນ ໂອ້ ສະບາຍ ເກັບມ້ຽນ. ນ້ອງເຕັງຈິງກໍໄດ້ຢູ່ຫ້ອງໜຶ່ງ. ຢາກເບິ່ງເຮືອນແຕ່ເຫິງ. ຮະ? ຄືປະກາດໄດ້ເຮືອນແຕ່ເຫິງເລີຍນະ ຢາກຄິດແຕ່ໃຈ ໂອ້ ຢາກເບິ່ງເຮືອນເດ້ ມັນຈະເປັນແນວໃດ. ກະນີ້ເດ້ ເຫັນແລ້ວເດ້ຫຼັງຄາມັນ. ໂດຍ. ມາແຕ່ກີ້ອັນກະວ່າເຂົາເຈົ້າ ລາວບໍ່ທັນຊ່ອຍ ກະວ່າຊິບໍ່ໄດ້ອີກແລ້ວ ຊິບໍ່ໄດ້ເບິ່ງອີກແລ້ວເຮືອນນະ. ຄືຊິໄດ້ເຫັນແຕ່ເສົາ. ໂດຍ. ຄືຊິໄດ້ເຫັນແຕ່ເສົາ. ເພື່ອລູກສາວຊິເປັນສາວນີ້ກະແມ່ນງ່າຍ. ໂດຍ. ໃຫຍ່ມາເພາະວ່າໄປມີຄອບຄົວຊ້ຳຈ້ອຍບັດນີ້ເນາະ ເຕັງຈິງ. ໂດຍ. ໄປຢູ່ນຳຜົວແລ້ວກໍແລ້ວແຫຼະ. ຄັນຄືແພງພໍ່ແມ່ ຊິຢູ່ນຳພໍ່ແມ່ກໍໄດ້. ຢູ່ນຳພໍ່ແມ່. ສົມມຸດວ່າໃນອະນາຄົດວ່ານ້ອງເຕັງຈິງເພິ່ນໄປມີຄອບຄົວແລ້ວ ກໍເພິ່ນກໍຊິໄດ້ໄປຢູ່ນຳຄອບຄົວເພິ່ນພຸ້ນແຫຼະ. ເນາະ ສົມມຸດວ່າ ເຮືອນຫຼັງນີ້ກໍຈະໄດ້ປະໃຫ້ນັ້ນແຫຼະ ນ້ອງນຸ່ງເພິ່ນນັ້ນແຫຼະ ແລະພໍ່ແມ່ແຫຼະຢູ່ເນາະ. ຈຸດປະສົງກໍຄືແບບທາງອ້າຍນ້ອຍນະ ເພິ່ນເຫັນພໍ່ຕູ້ນ້ອຍ ຜູ້ຕູ້ນ້ອຍ ລ້ຽງລູກນ້ອຍຄືພໍ່ລາວແຕ່ກີ້. ໂດຍ. ເລື່ອງຂອງເລື່ອງນະໄດ໋. ໂດຍ. ພໍ່ລາວເປັນທະຫານເກົ່າໄດ໋. ໂດຍ. ພໍ່ຂອງຜູ້ໃຫຍ່ໃຈດີທີ່ວ່າເພິ່ນຊ່ອຍຊຸມເຈົ້າມານີ້. ໂດຍ. ເປັນທະຫານ. ແຕ່ ອັນພໍ່ເຈົ້າແຕ່ກີ້ລາວເປັນທະຫານບໍ່? ເປັນທະຫານ. ອໍ ເປັນທະຫານເກົ່າຄືກັນເນາະ. ໂດຍ. ພີ່ນ້ອງເອີຍ ຖືວ່າໃຈ ທາງອ້າຍນ້ອຍກັບທີມງານລາວນີ້ກໍຖືວ່າແບບໃຈບຸນຫຼາຍ ພີ່ນ້ອງເອີຍເນາະ. ໂດຍ. ຍອມຮັບລາວຢູ່ເນາະ ເຮັດເຮືອນເຮັດຊານໃຫ້ຜູ້ເຖົ້າຢູ່ ພີ່ນ້ອງເອີຍເນາະ. ບັ້ນປາຍຊີວິດເນາະ ບັ້ນປາຍຊີວິດພໍ່ຕູ້ນ້ອຍຊັ້ນຊະ ເພິ່ນຊິລໍຖ້າຈິງໆ ກໍ ຈັກປີໃດອະ. ປາດໂທ້ ເພິ່ນຊິເກັບເງິນໄດ້ 100 ປາຍລ້ານເນາະ ແມ່ນບໍ່? ໂດຍ. ໃຊ້ເວລານີ້ກໍບໍ່ແມ່ນງ່າຍອີກ ເສົາດອກພໍດີ ຕັ້ງແຕ່ລາວຕັ້ງເສົາມານີ້ປະມານ 9 ປີ ຫາຊິຮອດ 10 ປີເນາະ. ໂດຍ. ປະມານນັ້ນແຫຼະພີ່ນ້ອງເອີຍ. ຖ້າແບບ ຖ້າຄົນບໍ່ຍືນນີ້ກໍຄືແບບໄປກ່ອນນະ ບໍ່ເຫັນຊ້ຳຄວາມສຳເລັດເນາະ. ລາວຢູ່ກະເຖົ້າກະຫາເງິນບໍ່ໄດ້ກະຄືເກົ່າ. ແມ່ນ. ໄປໃສແຫຼະພໍ່ຕູ້ນ້ອຍ? ໄປຊາຍແດນ ໄປສາກໂທລະສັບ. ສາກໂທລະສັບເນາະ. ໂດຍ. ຖ້າເບິ່ງເນາະ ຖ້າລຸ້ນຖ້າຊົມນຳກັນ ຕິດຕາມເບິ່ງພີ່ນ້ອງເອີຍເນາະ ວ່າເຮືອນນ້ອງແຕງຈິງຊິອອກມາງາມສ່ຳໃດພີ່ນ້ອງເອີຍເນາະ. ແຕ່ກີ້ນະ ຂໍແຕ່ໄດ້ກໍ່ກໍຖືວ່າໂອເຄແລ້ວເນາະ. ໂດຍ. ກໍໄດ້ພໍໄດ້ຢູ່ໄດ້ຊົນເນາະ. ໂດຍ. ແຕ່ຄູ່ມື້ນີ້ຄືແບບອີ່ຫຍັງກໍແລ້ວເບິດແລ້ວເດ້ພີ່ນ້ອງເອີຍ. ກະໂຫຼກະປູ ມີຄົບ ເສຍດາຍແຕ່ບໍ່ມີໄຟຟ້າ ບໍ່ມີໄຟຟ້າເລີຍບ້ານອັນນີ້ນະ. ກາງຄືນກໍຊິໄດ້ນອນເປີດໜ້າຕ່າງແຫຼະ ມັນຮ້ອນເນາະ. ໂດຍ. ເອົາແຕ່ຈິງ ພໍດີເລີຍ ວິດໜ້າຮ້ອນເນາະ. ໂດຍ. ໜ້າຝົນເຂົ້າມາບັດນີ້ ໄດ້ຍ້າຍຂຶ້ນໄປຢູ່ເຮືອນຫຼັງໃໝ່ແລ້ວບັດນີ້ເນາະ. ໂດຍ. ເຮືອນນີ້ກໍຍາມຝົນກໍມົດກໍຫຼາຍ ຍາມຝົນມົດ ຈະບໍ່ໄດ້ນອນ. ມັນກະແນວມັນແຫຼະ ບໍ່ຢ້ານແລ້ວບັດນີ້. ໂດຍ. ຍ້າຍຂຶ້ນເຮືອນຫຼັງໃໝ່ແລ້ວບັດນີ້. ດີໃຈ. ເປັນໃດຝົນຕົກມື້ວານ ບໍ່ໄດ້ຮົ່ວບໍ່ໄດ້ຫຍັງຫວາ? ຝົນຕົກແບບວ່າມັນຕົກແບບວ່າຄ່ອຍໆ ມັນບໍ່ໄດ້ຮົ່ວປານໃດ. ບໍ່ ເຮືອນນີ້ແຫຼະ ເຮືອນຫຼັງໃຫຍ່ນີ້ແຫຼະ. ບໍ່. ຄືຊິຜ່ານພົ້ນຢູ່ແລ້ວຫວາເນາະ. ໂດຍ. ອັນເຂົາເຈົ້າສ້າງມາດຕະຖານຢູ່ຫັ້ນນະ. ມື້ວານນີ້ຕື່ນເຕັ້ນຢູ່ບໍ່ ຊ່າງເພິ່ນມາເບິ່ງເຮືອນ? ໂດຍ ດີໃຈແຮງ. ຄືແບບຄວາມຮູ້ສຶກຄືແບບ ຄືຝັນຢູ່ບໍ່? ໂດຍ. ຄືບໍ່ແມ່ນເລື່ອງຈິງບໍ່? ບໍ່ ກໍເລື່ອງຈິງຫັ້ນແຫຼະ. ຮະ? ບໍ່ໄດ້ແບບວ່າເລື່ອງຝັນຫຍັງເລີຍ. ບໍ່ເວົ້າ ຄິດວ່າມັນເປັນຄວາມຝັນເນາະ. ທີ່ຈິງອະ ມັນກໍເປັນເລື່ອງຈິງຫັ້ນແຫຼະເນາະ. ຄືເຮົານີ້ຄິດວ່າຝັນໄປແລ້ວ ມີຄົນຊ່ອຍມາຂະໜາດນີ້ນະ. ໂດຍ. ພີ່ນ້ອງເອີຍເນາະ ທີ່ຈິງອະ ມັນເປັນເລື່ອງຈິງເນາະ ເລື່ອງຈິງໃນຊີວິດ. ກໍຄິດຢູ່ບໍ່ວ່າເຮົາຊິໄດ້ເຮືອນຫຼັງງາມ ນ້ອງແຕງຈິງ? ບໍ່ຄິດ. ແຕ່ກໍຝັນຢູ່ໃດ໋ ຢາກໄດ້ເຮືອນງາມຄືເຂົາ. ຝັນຄິດວ່າຊິໄດ້ແຕ່ຫຼັງຄາ. ບໍ່ໄດ້ຄິດວ່າຊິໄດ້ເຮືອນງາມ. ບໍ່ຄິດວ່າຊິໄດ້ມີກໍ່ມີຫຍັງເນາະ. ໂດຍ. ແຕ່ໄດ້ຫຼັງຄານີ້ກໍຖືວ່າເປັນບຸນຫຼາຍແລ້ວຕິ. ໂດຍ. ເພື່ອຊິໄດ້ເນາະ ພໍ່ຕູ້ນ້ອຍລາວເກັບມາເທົ່າໃດກໍ ພວກເຫຼັກພວກລາພວກອັນນີ້ລາວນະ ໃຊ້ເວລາກໍດົນຢູ່ເນາະ. ໂດຍ. ຫຼາຍປີ ຄວບຄູ່ກັນນະນີ້ເນາະ. ໂດຍ. ກັບການຕັ້ງເສົາເຮືອນນະ ໄອ້ພວກເຫຼັກພວກຫຍັງ ສັງກະສີເກົ່າໆ ທີ່ວ່າລາວວ່າມັນກິນໝ້ຽງກິນຫຍັງນີ້ນະ. ໂດຍ. ໂອ້ ເພື່ອຊິໄດ້ໃຊ້ເວລາກໍຈົນດົນເຕີບ. ດີໃຈບໍ່ໄດ້ເຈີທີມງານ? ແລກໆຢ້ານບໍ່? ບໍ່ຢ້ານ ດີໃຈ. ຮະ? ບໍ່ຢ້ານເລີຍ. ຊຸມຂ້ອຍເຂົ້າມານີ້ໄດ໋. ໂດຍ. ເຂົ້າມາແບບບັກຫຼາຍໆໜຶ່ງເນາະ ຕອນນັ້ນເນາະ. ບໍ່ໄດ້ຢ້ານ. ແລກໆເບົາລີເນາະ ເຂົ້າມາເນາະ. ບໍ່ຕຽງ. ບໍ່ຕຽງ ແລ້ວຕໍ່ມານະ ບໍ່ຕຽງ ແລ້ວຕໍ່ມາ ບໍ່ຕຽງເນາະ ບໍ່ຕຽງ ແລ້ວກໍເບົາລີເນາະ. ໂດຍ. ເບົາລີມາຊຸດສອງ. ຊຸດທີສາມ ບໍ່ສຽງເອີ້ນແຕ່ງໄທ. ຮະ? ຊຸດທີສາມ ເບົາສຽງ. ໂດຍ ບໍ່ສຽງເອີ້ນມາແຕ່ງໄທ. ແລ້ວບ່າວກໍຮ້ອງເຈົ້າ ເພິ່ນວ່າ ແຕງຈິງເນາະ ເອີຍ ແຕງ ແຕງໄທ ແຕງໄທເນາະ. ບ່າວຕຽງເພິ່ນວ່າ ຊຸມເຈົ້າເຄີຍໄດ້ຍິນຢູ່ບໍ່ຊື່ຂ້ອຍ? ບໍ່. ເພິ່ນວ່າ ເອົ້າ ຊຸມເຈົ້າບໍ່ເຄີຍໄດ້ຍິນບໍ່ ໂຊເລີຢູ່ບ້ານສະກີນີ້ບໍ່? ໄດ້ຍິນຢູ່ ກໍເພິ່ນວ່າມີເຂົາຊ່ອຍເຮືອນຊ່ອຍຊານ ເຂົາເຈົ້າຊ່ອຍເນາະ. ເຄີຍໄດ້ເບິ່ງຢູ່ບໍ່ຄລິບ? ຄືວ່າແລ້ວ ບໍ່ເຄີຍເນາະ ບໍ່ມີໂທລະສັບເນາະ. ໂດຍ. ຢູ່ບ້ານສະກີ ປີກາຍນີ້ຢູ່ບ້ານສະກີ. ໂດຍ. ເຮືອນອັນນ່າ ພໍ່ຕູ້ 7 ປີ. ແຕ່ວ່າເຫັນແຕ່ບ່າວຈ້ອຍລາວຊ່ວຍເຫຼືອເຮືອນແມ່ຄຳນີ້. ກໍເຫັນຢູ່ລາວສອງຜົວເມຍລາວນະ. ບ່າວຈ້ອຍຊົນນະບົດບໍ່? ໂດຍ. ລາວຄົນຢູ່ຊາຍແດນ. ລືມຕໍ່ໄປຮັດນຳ. ອັນນີ້ທີມງານເຂົ້າມາເນາະ. ເຈັບທ້ອງ ເຈັບທ້ອງບິດ. ຮະ? ເຈັບທ້ອງບິດ. ເຈັບທ້ອງບິດ. ຕົ້ມກິນໃບອັນນັ້ນ ຕົ້ມກິນນ້ຳຮ້ອນ. ວ່າຊິໄປ ພາໄປສັກ ເຊົ້ານີ້ໄປສັກຢູ່ສຸກສາລາ. ແຕ່ວ່າກິນຢາກໍເບິ່ງກ່ອນ. ຍັງເຈັບຍັງໄຂ້ ບໍ່ມີເງິນບໍ່ມີຄຳ ລຳບາກອັນນີ້ນະ. ແມ່ນແຫຼະ. ແລະໄປກິນຢາອັນນັ້ນ ຢາ ແລະພັກຜ່ອນ. ໂອ້ ຂ້ອຍຊຸກ່ອນ ພໍ່ເຂົານີ້ລົ້ມລົດຢູ່ເມືອງພີນ ນ້ຳຕາຈົນຢາກຍ້ອຍ ເພາະລາວບໍ່ມີເງິນ. ຍອມ ຫາພັນພືດແລ້ວແຮງເມື່ອຍແຫຼະ ພີ່ນ້ອງເນາະ. ຫາພັກຜ່ອນພັກຫຍັງ ອາກາດຮ້ອນໆ ແບບນີ້ແຮງຄັກເນາະ. ແຕ່ແບະບັກເຊີງແອດເຂົາ ຢູ່ຍາກ. ບໍ່ເຄີຍເປັນນະ ກໍເຄີຍເປັນເນາະ. ບໍ່ເຄີຍເປັນ ຫາກໍເປັນເທື່ອດຽວນະ. ຈະເປັນແມ່ກໍບໍ່ເປັນ ລົດໃຫ້ເຂົາຈະໄດ້. ພໍແລ້ວ ພາໄປ ພໍກໍໄປລະ. ເຊົ້ານີ້ວ່າໃຫ້ຊາວລາໄປສົ່ງ. ແລ້ວເພິ່ນວ່າກິນຢາເບິ່ງກ່ອນ. ຈັກໜ້ອຍມັນກໍເຊົາ ມັນອັນນັ້ນ ເຈັບທ້ອງບິດ ອາກາດມັນຮ້ອນ. ອີກຢ່າງເຮົາກິນນ້ຳ ກິນນ້ຳຫ້ວຍກໍໄດ້ ນ້ຳຫ້ວຍນະ. ແມ່ນ ໃບໄມ້ມັນຫຼົ່ນ ມັນເປັນສີເຫຼືອງເລີຍ. ແມ່ນ ນ້ຳຫ້ວຍ ນ້ຳຮ່ອງ ນ້ຳບໍ່ສະອາດ ເປັນທ້ອງບິດ ທ້ອງລ່ວງເນາະ. ໂດຍ. ແຕ່ຊຸມເຈົ້າກິນນ້ຳຢູ່ໃສເກາະ? ຊຸມນ້ຳຢູ່ພຸ້ນເນາະ. ເດ້ ພີ່ນ້ອງເອີຍເນາະ ນ້ຳນີ້ກໍອັນຕະລາຍເດ້ເນາະ. ຍາມນີ້ນະ ຕັນສອງສະ ຝົນຕົກ ພໍລະທິດໜຶ່ງ ໄດ້ລະສອງທິດ ນ້ຳມັນຕັນ. ຝົນຕົກໃໝ່ໆນີ້ແຮງຄັກ ນ້ຳຕັນບໍ່ຢູ່ຫັ້ນ? ຕັນ. ເຮັດແນວໃດບັດນີ້? ຂ້ອຍຕັກອັນລະ ຂ້ອຍເຫັນອັນລະ ນ້ຳມັນບໍ່ຮອດ ໄປບໍ່ສ່ຳນີ້ມັນອອກ. ມື້ວານນີ້ນະອອກແຮງ ບັດນີ້ນະໄປຕົງຄຸ. ຈະຫຼອກ ຈະຫຼອກບັດນີ້ ຄ່ອຍໆບໍ່? ບໍ່ ມື້ວານນີ້ແຮງ ບັດນີ້ນະ ຕົງຄຸບັກໃຫຍ່ໆໜຶ່ງນະ ກະພຸ້ຍນະ ມັນຄືຕັນເນາະ ຝົນບໍ່ໄດ້ຕົກກໍຕັນເນາະ. ຕັນແບບວ່ານ້ຳມັນ ນ້ຳບໍ່ແຫ້ງເລີຍ. ນ້ຳມັນຂຶ້ນຄ່ອຍບໍ່ໄດ້. ຄືແບບມັນບືນບໍ່ໄດ້ເນາະ ແບບຄ້າຍໆ ຄືແບບມັນເນີນແບບນີ້ເນາະ ມັນກໍໄຫຼ ນ້ຳ ຕ້ອງໃຊ້ນ້ຳບົກພຸ້ນຈ້ະ. ແລ້ວນ້ຳມັນບົກແລ້ວນ້ຳຫ້ວຍຫັ້ນ. ແລ້ວຝົນຕົກລົງມາ ກໍຄືມັນຢູ່ນຳໝ່ອງຫ້ວຍບໍ່ ນ້ຳມັນໂຕນີ້ນະ? ມັນບືນບໍ່ໄດ້ຕິ? ໂດຍ ໃຫ້ແບບຫ້ວຍເຂົາຈະຈຶ່ງລົງໄປອາບກະ ບ່າວບຸນລະລົງໄປຖ່າຍນີ້ ມັນຕື້ນ. ນຳໝ່ອງ ຢູ່ຟາກນີ້ເດ້ ໄອ້ທໍ່ນ້ຳປະປາເນາະ. ໂດຍ. ຢູ່ຝັ່ງນີ້ເນາະ ພີ່ນ້ອງເອີຍ ເພາະວ່າອັນເຫັນບ່າວຊຽງເຂົາໃຫ້ອັນນ້ອງດອກແຄນະ. ອັນນີ້ລາວໃສ່ເຮືອນລາວ. ຮະ? ອັນນີ້ລາວໃສ່ເຮືອນລາວ. ກອກນ້ຳປະປາຫັ້ນແຫຼະ. ອໍ ຄືບໍ່ເຫັນອັນນັ້ນນະ ເຂົາເຈົ້າຕັດໄປແລ້ວເນາະ. ລາວໃຫ້ເຂົາຕັດແລ້ວ ລາວບໍ່ໃສ່. ກາງຄືນເຂົາເຈົ້າມາຢູ່ບໍ່ເຮືອນຫຼັງນີ້? ບໍ່. ບໍ່ມີຄົນຢູ່ແລ້ວ. ບໍ່. ແບບວ່າຜົວລາວເສຍ ລາວກໍໄປຢູ່ນຳເອື້ອຍນຳນ້ອງ. ເປັນເຮືອນຮ້າງເລີຍເນາະ. ໂດຍ. ອ່ະ ພີ່ນ້ອງເອີຍເນາະ ກະເນາະ ມາອັບເດດໃຫ້ FC ເບິ່ງນຳກັນເນາະ. ແຕ່ກະຍັງບໍ່ເຫັນເພິ່ນມາດອກພີ່ນ້ອງເອີຍ ປະມານຟັງເບິ່ງມື້ອື່ນ ຖ້າບໍ່ມື້ອື່ນ ຄັນວ່າມື້ອື່ນລາວມາເຮັດ ກະມື້ນີ້ລາວຕ້ອງສົ່ງຊາຍກ່ອນ. ແມ່ນ ອັນນີ້ຍັງບໍ່ໄດ້ສົ່ງເລີຍນີ້ ຍັງບໍ່ທັນສົ່ງ. ວັນທີ 18 ຈັກສົ່ງຊາຍເນາະ. ໂດຍ. ວັນທີ 18 ລາວມາສົ່ງຊາຍ 20 ພຸ້ນລະ ລາວມາເຮັດ. ຄັນລາວມາເຮັດກະຍັງບໍ່ໄດ້ດອກ ຍັງບໍ່ທັນມີນ້ຳ. ນ້ອງເຮີມລາວຍັງບໍ່ທັນມາ. ນ້ຳກໍພຸ້ນແຫຼະ ໄປຍູ້ເອົາຢູ່ພຸ້ນແຫຼະເນາະ. ເຮັດແນວໃດຊະ? ນ້ຳບໍ່ມີບໍ່ຢູ່ຫັ້ນ? ບໍ່ມີ. ເອົາບໍ່ຂາດເນາະ. ຕັນແລ້ວເດ້. ຄົນຢູ່ໃສບັດນີ້? ໂອ້ ຫ້ວຍ ບໍ່ເອົາຫ້ວຍ. ໂອ້ ຜົວຊິຂຶ້ນ ຂຶ້ນພູນຳ ເດ້. ວ່າໄດ້ຜ່ອນຊັກຊຸກເຊືອ ຕົກຂ້ອຍຫັ້ນນະ ເກີບເຕະຂ້ອຍລົງນຳເດ້. ຂ້ອຍໄປລົງກ່ອນ ມັນລົງນຳຫຼັງ ພາດເກີບຕົວນີ້. ອໍ ຫ້ວຍນີ້ນ້ຳບົກແລ້ວບໍ່? ບົກແລ້ວເດ້. ອໍ ຍາກອີກເນາະ ບໍ່ມີອັນນີ້ ບໍ່ມີນ້ຳກໍໄດ້ເນາະ ຕ້ອງມີນ້ຳມີໃນເນາະ. ແຕ່ວ່າເພີ່ມລາວວ່າຊິໃສ່ໃຫ້ນ້ຳສອງກອກ. ລາວເວົ້າ ໂດຍ ລາວເວົ້າເຮົາບໍ່ໄດ້ນະ. ລາວເວົ້າແຕ່ຊຸດກ່ອນ ແຕ່ບໍ່ທັນປີໃໝ່. ຊ່ວງນີ້ເປັນຊ່ວງທີ່ເຂົາສະນ້ຳຫາປາ. ຮະ? ວ່າຊ່ວງນີ້ນະ ເຂົາສະນ້ຳຫາປາຊ່ວງນີ້. ຢູ່ໃສ ຢູ່ເຊບໍ່? ບໍ່ ແຖວນີ້ແຫຼະ. ແຖວນີ້ໝົດລະເຂົາສະ. ເຂົາສະໝົດແລ້ວ ຊັ້ນພໍມັນແຫ້ງ. ກໍຄືແບບມັນເປັນໜອງ ແລ້ວກໍ ເຂົາສະຫາ ສະເອົາ ແລ້ວກໍຫາປາ. ໂດຍ. ມັນກໍມີຢູ່ບໍ່ປາ? ມີ ມີຫຼາຍ ຫຼາຍເດ້. ແມ່ນບໍ່? ໂດຍ. ແຕ່ກ່ອນນະ ຫາປາລະບໍ່ໄດ້ຫຼາຍນະ. ໂອ້ ຄັກຢູ່ເດ້ເນາະ. ປາຢູ່ໃນຫ້ວຍເນາະ. ໂດຍ. ປາຄໍ່ເນາະ. ບໍ່ ປານ້ອຍໆຫັ້ນນະ. ປາຫຍັງ ປານ້ອຍ ໆ? ແບບປາຊິວ ແຕ່ວ່າມັນໃຫຍ່ກວ່າປານ້ອຍໆ. ໂອເຄ ໂອເຄ ເອົາໄປຊະພີ່ນ້ອງເອີຍເນາະ ຂໍໂຕລ່ຳລາເດີພີ່ນ້ອງເອີຍເນາະ ຢູ່ດີມີແຮງເບິດສູ່ຄູ່ສູ່ຄົນເນາະ. ເອົາ ພໍ້ກັນໃໝ່ເນາະ. ໂດຍ. ເອົາໄປພັກຜ່ອນແຕ່ງຈິງ. ສະບາຍດີເດີ. ສະບາຍດີ. ພີ່ນ້ອງເອີຍເນາະ ມາກະບໍ່ໄດ້ພໍ້ພໍ່ຕູ້ນ້ອຍຊ້ຳ ພໍ່ຕູ້ນ້ອຍເພິ່ນບໍ່ຢູ່ພີ່ນ້ອງເອີຍເນາະ. ເພິ່ນຫາກະໄປ ເພິ່ນໄປຊາຍແດນແລ້ວເນາະ. ເອົາ ສະບາຍດີເດີພີ່ນ້ອງ ຂອບຄຸນຫຼາຍໆທີ່ຕິດຕາມເນາະ. ມື້ນີ້ກະງຽບໆແດ່ໜ້ອຍໜຶ່ງພີ່ນ້ອງ.